ເອົາ ຊິນອນເວົ້າອີກເລີຍພີ່ນ້ອງ ເວົ້າເລື່ອງຄົນດັງກ່ອນພີ່ນ້ອງ. ຜູ້ໃດຈະເປັນຄົນດັງຫັ້ນພີ່ນ້ອງ ຄືຄົນນັ້ນຫັ້ນຕ້ອງໃຈກວ້າງ. ດັງຫັ້ນ ມັນດັງຍ້ອນໂທລະສັບພີ່ນ້ອງ ຄົນເຮົາມັນໂດ່ງດັງມາຈາກໂທລະສັບ. ຕ້ອງກົດໄລ້ໃຫ້ໝູ່ ໝູ່ຊິກົດກັບໃຫ້ເຮົາ ແລະ ຄົນຫັ້ນຢູ່ໃສກໍແລ້ວແຕ່ ຢູ່ໃນໜ້າຈໍໂທລະສັບຫັ້ນ ມັນເຫັນແຕ່ເຮົາມີຍອດໄລ້ຢູ່ກັບໝູ່ ສະແດງວ່າເຮົາຫັ້ນມີໝູ່ຄູ່ຫຼາຍ ແລະ ກາຍເປັນຄົນດັງພີ່ນ້ອງ. ຄົນດັງມັນມາຈາກວ່າຄົນຮູ້ຈັກເຮົາຫຼາຍ ແບບນັ້ນພີ່ນ້ອງ. ສະເພາະຄົນທີ່ຈະເປັນຄົນດັງນີ້ພີ່ນ້ອງ ຕ້ອງກົດໄລ້ ຄອມເມັນໝູ່ແບບນັ້ນພີ່ນ້ອງ. ຖ້າເບິ່ງກໍເບິ່ງໝູ່ຊື່ໆ ແບບວ່າເຮົາເບິ່ງແບບວ່າເຮົາບໍ່ຢາກເປັນຄົນດັງຫັ້ນກໍໄດ້ຢູ່ພີ່ນ້ອງ. ແຕ່ຂ້ອຍຫັ້ນເບິ່ງໝູ່ ກົດໄລ້ໃຫ້ໝູ່ເດ້ພີ່ນ້ອງ ເພາະວ່າຂ້ອຍຢາກເປັນຄົນດັງຫັ້ນນະພີ່ນ້ອງ. ຄຳວ່າຢາກເປັນຄົນດັງຕ້ອງເຮັດຄືຂ້ອຍເວົ້າພີ່ນ້ອງ. ຮັບຮອງພວກເຈົ້າຕ້ອງດັງແນ່ໆພີ່ນ້ອງ. ແລະ ຄລິບຫັ້ນ ເຈົ້າຫັ້ນລົງໂລດຄລິບຫັ້ນ ຂ້ອຍຊິກົດໄລ້ໃຫ້ ຂ້ອຍຄອມເມັນໃຫ້ພີ່ນ້ອງ. ບັດນີ້ອັນທີສອງ ເຈົ້າຕ້ອງມີເນື້ອຫາພີ່ນ້ອງ ເຮັດກັບຄລິບຫັ້ນ ແລະ ໝູ່ຕ້ອງເບິ່ງ ແລະ ແນວທາງທີ່ເຈົ້າເຮັດ ເຈົ້າຕ້ອງອະທິບາຍໃຫ້ມັນສູງພີ່ນ້ອງ. ຢ່າໄປຄິດວ່າບໍ່ໃຫ້ຄົນອື່ນຮູ້ຈັກເດ້ພີ່ນ້ອງ. ສິ່ງທີ່ດີໆຫັ້ນ ແນວເຮົາເຮັດໄດ້ ບອກໂລດພີ່ນ້ອງ. ເຈົ້າບໍ່ເປັນເຮັດຫຍັງ ເຮົາບອກວິທີທຸກຢ່າງ ເຮົາບອກວິທີທຸກຢ່າງ ແລະ ໃຜໆກໍຮູ້ຈັກເຈົ້າ ຮູ້ຈັກເຈົ້າວ່າເຈົ້າເຮັດນັ້ນກໍໄດ້ ເຮັດຫຍັງກໍໄດ້ຫັ້ນນະພີ່ນ້ອງ. ມີບົດຮຽນນະ ສ່ຳວ່າເຮົາມີບົດຮຽນ ສ່ຳວ່າເຮົາໄປສອນໝູ່ໃຫ້ມັນໄດ້ ປຽບເໝືອນວ່າເຮົາຮ່ຳໂຮງຮຽນຫັ້ນນະ ແຕ່ມັນບໍ່ໄດ້ເປັນແບບໂຮງຮຽນພີ່ນ້ອງ. ຄວາມຮູ້ທີ່ເຈົ້າເຮັດໄດ້ຫັ້ນນະ ທີ່ຄົນອື່ນນີ້ເຮັດບໍ່ໄດ້ ເຈົ້າສາມາດບອກໃນຄລິບຂອງເຈົ້າໄດ້ແບບນັ້ນຫັ້ນນະພີ່ນ້ອງ ແລະ ເຈົ້າຊິກາຍເປັນຄົນດັງ ຄົນທີ່ໂດ່ງດັງ. ອັນສາມ ສາຍເຮຮາຫັ້ນນະ ສາຍເຮຮາຫັ້ນ ຄອນເທັນຫັ້ນພີ່ນ້ອງ ແລ້ວກະບໍ່ໃຫ້ມັນຂາດ. ອັນທີສີ່ ກ່ຽວຂ້ອງກັບບົດເພງບໍ່ ເຈົ້າສາມາດຮ້ອງຄາຣາໂອເກະໄດ້ບໍ່ ຮ້ອງເພງໄດ້ ຫຍັງໄດ້ ທຸກຢ່າງ ເຈົ້າຕ້ອງເປັນຄົນດັງແນ່ໆ ພີ່ນ້ອງ ຄັນແບບນັ້ນພີ່ນ້ອງ. ໃນຊ່າງເມືອງຊິເວົ້າ ທຸກຄົນເດີ ຕ້ອງກົດໄລ້ໃຫ້ໝູ່ ເພາະຢາກເປັນຄົນດັງຕ້ອງເຮັດແບບນັ້ນພີ່ນ້ອງ ຄອມເມັນໝູ່ ແລະ ເຮັດຄລິບຫັ້ນໃຫ້ມັນມີ ແບບເຮຮາກໍໄດ້ມີ ແບບວ່າແນວມັນມີສາລະກໍໃຫ້ມັນມີພີ່ນ້ອງ ແບບນັ້ນພີ່ນ້ອງ. ເຮັດຫຍັງກໍໄດ້ພີ່ນ້ອງ ເຮັດແນວໃດກໍໄດ້ນະ ທີ່ວ່າອະທິບາຍກັບສິ່ງທີ່ເຈົ້າເຮັດໄດ້ຫັ້ນ ບໍ່ຕ້ອງຂີ້ຖີ່ໝູ່ພີ່ນ້ອງ ບໍ່ຕ້ອງຂີ້ຖີ່ນ້ຳໃຈ ເຈົ້າຕ້ອງມີເປັນເສດຖີນ້ຳໃຈ ແຕ່ບໍ່ແມ່ນເສດຖີເງິນພີ່ນ້ອງ. ຮັບຮອງວ່າເຈົ້າຕ້ອງເປັນຄົນດັງແນ່ໆພີ່ນ້ອງ. ສ່ຳນີ້ແຫຼະພີ່ນ້ອງ ບາຍບາຍ.